ສະບາຍດີ. ການເຮັດກະເສດ ນີ້ແມ່ນຜັກກາດຊອມເນາະ, ນີ້ແມ່ນຜັກກາດຂິວ. ການເຮັດກະເສດອາດຈະບໍ່ເຮັດໃຫ້ເຮົາຮັ່ງມີ, ແຕ່ວ່າສາມາດຫຼຸດຜ່ອນຄວາມທຸກຍາກ, ຫຼຸດຜ່ອນຄ່າໃຊ້ຈ່າຍຂອງພວກເຮົາໄດ້ເນາະ. ອັນນີ້ແມ່ນຕົວຢ່າງການເຮັດແປງຜັກຂອງຂ້າພະເຈົ້າ. ນີ້ແມ່ນຜັກກາດຂິວ, ນີ້ແມ່ນຜັກກາດຊອມ ແລະ ອັນນີ້ແມ່ນແປງຜັກຫອມປ້ອມ ແລ້ວກໍມີອີກຫຼາຍໆແປງ ຫາກໍແຕກຂຶ້ນມາ. ສ່ວນຫຼາຍຈະເປັນໜານຜັກກາດຊອມເນາະ ຫຼືແປງຜັກກາດຊອມ. ຂ້າພະເຈົ້າເຮັດປະມານເຄິ່ງໄຮ່ເນາະ ຫຼືປະມານ 800 ຕາແມັດ, ມີໜານຜັກປະມານ 12 ໜານ. ເຮັດກະເສດຫຼັງບ້ານເນາະ ອາດຈະບໍ່ເຮັດໃຫ້ເຮົາຮັ່ງມີ, ແຕ່ກໍສາມາດຫຼຸດຜ່ອນຄ່າໃຊ້ຈ່າຍພາຍໃນຄົວເຮືອນຂອງເຮົາໄດ້.